ເຊໂປນຄັ້ງນີ້ກໍຖືວ່າມີຜູ້ທີ່ວ່າໂຊກດີຢູ່ພີ່ນ້ອງເອີຍເນາະ. ເອົາ ກໍມີແຕ່ລໍລຸ້ນກັນຕໍ່ໄປວ່າເງິນຈຳນວນ 8 ລ້ານກີບນີ້ ຊິເປັນຄອບຄົວໃດເນາະ ທີ່ວ່າຊິໄດ້ເປັນເງິນສົມທົບ. ວານນີ້ກໍໂທລະສັບ ມື້ນີ້ກໍໂທລະສັບ. ໂອ້ຍ ຊິນອນຫຼັບບໍ່ເນາະ ບາດແລງນີ້ເນາະ. ໂດຍ. ຄັກອີ່ຫຼີອັນນີ້ ນອນເບິ່ງກັບເມຍ. ແກະສົບອອກຢູ່ ແກະສົບ ແກະອອກ ແກະສົບອອກກ່ອນ. ໂອ້ຍ. ນີ້ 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 ນີ້ບໍ່? ປາຍຈັກ ບໍ່ແມ່ນ ບໍ່ແມ່ນບໍ່? ເອີຍ. ເອົາ ພີ່ນ້ອງເອີຍ ບັນຍາກາດມື້ນີ້ກະໝອກລົງແຮງພີ່ນ້ອງເນາະ ມື້ຄືນ. ແຕ່ວ່າຕື່ນເຊົ້າມາກະມີແດດແບບບໍ່ມີລົມປານໃດມື້ນີ້ເນາະ ມັນຍັງສະຫງັດຢູ່. ເອົາ ຟັງເບິ່ງຊ່ວງອັນນ່າ ບ່າຍໆ ຄ່ຳໆ ພຸ້ນແຫຼະພີ່ນ້ອງ ບາງເທື່ອມັນອາດຊິເຢັນ ຫຼືວ່າລົມແຮງກວ່ານີ້ພີ່ນ້ອງເອີຍເນາະ. ເອົາ ມື້ວານນີ້ກະໄດ້ເຂົ້າໄປຫາທາງອາເຈືອງພີ່ນ້ອງເອີຍເນາະ. ມື້ນີ້ກະຊິໄດ້ນັດໝາຍທາງຊ່າງເພິ່ນມາເບິ່ງເນາະ ຫຼືວ່າມານີ້ແຫຼະພີ່ນ້ອງເອີຍ ໂອ້ລົມເລື່ອງຄ່າຈ້າງເນາະ ແຕ່ກໍບໍ່ຮູ້ວ່າຊິໄດ້ມາຈັກໂມງພີ່ນ້ອງເອີຍເນາະ. ມື້ນີ້ເຮົາກໍເລີຍເອົາມາກ່ອນພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນຍາມເຊົ້າໆ ມື້ນີ້ເນາະ ແດດອ່ອນໆ ໝອກຕົກແຮງເນາະ. ລົດແລ່ນບັນບັນ ໂອ້ ມີແຕ່ລົດໃຫຍ່ ບິນຢາງພາລາຂະໜາດພີ່ນ້ອງເອີຍ ຢູ່ ລິມທາງເນາະ. ເປັນຈັ່ງໃດ ບ່າວສອນກໍໄປແລ້ວບໍ່ບຸ ພີ່ນ້ອງເອີຍ ງຽບເຫງົາເນາະ. ຫາກົນມັນກົນຫຍັງພຸ້ນແຫຼະ ລາວກໍໄດ້. ເອົາ ຈັ່ງໃດກໍເຂົ້າໄປຫາທາງອາເຈືອງເຮົາກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດ ມື້ວານນີ້ກໍໄດ້ໂທລະສັບໃໝ່ ມື້ນີ້ກໍມີລຸ້ນອີກເດ້ພີ່ນ້ອງເອີຍເນາະ. ມີລຸ້ນອີກຮອບສອງ ດີໃຈນຳລາວພີ່ນ້ອງເນາະ. ເປີດອັນວ່າກ່ອງມາ ຄິດວ່າກ່ອງໄອໂຟນຊິດອກເນາະ. ປາບເຂົ້າໄປໃນຊຳຊຸງຮີໂຣພີ່ນ້ອງເອີຍເນາະ. ຊຳຊຸງເນາະ ເພາະວ່າກ່ອງເປັນກ່ອງໜ້າ ອັນນີ້ໄອໂຟນພີ່ນ້ອງເນາະ. ເອົາ ຈັ່ງໃດກະດີມຸກດີໃຈນຳລາວເນາະ. ເອົາ ບ່າວບຸນມາເຊໂປນຄັ້ງນີ້ກະຖືວ່າມີຜູ້ທີ່ວ່າໂຊກດີຢູ່ພີ່ນ້ອງເນາະ. ເອົາ ກໍມີແຕ່ລໍລຸ້ນກັນຕໍ່ໄປວ່າເງິນຈຳນວນ 8 ລ້ານກີບນີ້ ຊິເປັນຄອບຄົວໃດເນາະ ທີ່ວ່າຊິໄດ້ເປັນເງິນສົມທົບເນາະ. ເປັນເງິນສົມທົບພີ່ນ້ອງເອີຍເນາະ. ຢູ່ໃນມືບ່າວບຸນນີ້ 8 ລ້ານກີບພີ່ນ້ອງເອີຍເນາະ. ເອົາ ເດີນທາງມາຮອດມາເຖິງວານນີ້ກະຊ່ວງບ່າຍ 3 ກວ່າໆ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ຈັ່ງໃດກໍເຂົ້າໄປຫາທາງອາເຈືອງເຮົາກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດ ນອນຫຼັບຝັນດີຢູ່ບໍ່ເດ້ເນາະ? ຂໍເລກຂໍເບີນຳແດ່ພີ່ນ້ອງເອີຍເນາະ. ຫົດຫ່ຽວເຂົ້າແລ້ວຄູ່ມື້ນີ້ພີ່ນ້ອງເອີຍເນາະ. ໄປເນາະ ລຸ້ນນຳກັນພີ່ນ້ອງເອີຍ. ເງິນກ້ອນນີ້ຊິເປັນຂອງໃຜເນາະ? ເອົາ ໝອກເບິ່ງພີ່ນ້ອງເອີຍເນາະ. ຖືວ່າໝອກນີ້ ປາດໂທ້ ນີ້ ລົງ ນີ້ພີ່ນ້ອງເອີຍ ໝອກແບບວ່າລົນເຢັນພີ່ນ້ອງເອີຍເນາະ. ເອົາ ບັນຍາກາດຍາມເຊົ້າໆ ເນາະ ໝອກຕົກແຮງພີ່ນ້ອງເອີຍ. ຢາດແບບອັນວ່າໃສ່ຕົ້ນໝາກມ່ວງມັນນີ້ ໂອ້ ສະບາຍ ບໍ່ຕ້ອງຫົດນ້ຳ ມັນກິນອີ່ມເດ້ພີ່ນ້ອງເອີຍ. ຍາມນີ້ເນາະ ຖ້າໝອກຕົກນີ້ ໂອ້ ປູກໝາກພິກໝາກພາຍນີ້ກໍງາມເດ້ ໝອກຕົກໃສ່ ເຜັດອີກເດ້ເນາະ. ເນາະ ເອົາ ໄມ້ຕອກກະຕອກໄວ້ຢ່າງດີພີ່ນ້ອງ ເພາະວ່າຢ້ານຂະໂມຍມາລັກເນາະ. ຕອກໄວ້ແລ້ວວ່າ ເສົາກໍຖືວ່າແກະແລ້ວເນາະ ເພາະວ່າມື້ນີ້ກໍໄດ້ນັດໝາຍທາງຊ່າງເນາະ ມາພູດຄຸຍກ່ອນພີ່ນ້ອງເນາະ. ຈັ່ງໃດ ຈັກມາຈັກໂມງພີ່ນ້ອງເນາະ. ໝອກນີ້ເນາະ ຄັກອີ່ຫຼີພີ່ນ້ອງເອີຍເນາະ. ເຢັນຈ້ອຍໆ ພຸ້ນ ງົວກໍກິນຕອງກ້ວຍຕິ່ງໆຢູ່ ພີ່ນ້ອງເອີຍເນາະ. ເອົ້າ ທາງບ່າວຊຽງກໍຖືວ່າມີໂຊກມາ ອັນນ່າ ຫຼົ່ນທັບທາງອາເຈືອງອີກຄັ້ງໜຶ່ງ ພີ່ນ້ອງເນາະ. ເອົາ ລຸ້ນນຳກັນວ່າຊິເປັນຫຍັງອີກຄັ້ງໜຶ່ງ. ມື້ວານນີ້ເປັນໂທລະສັບຊຳຊຸງເນາະ ນີ້ຊິເປັນຫຍັງ ພີ່ນ້ອງເອີຍເນາະ. ວານນີ້ມີໂທລະສັບ ແລ້ວກໍເສື້ອຜ້າເນາະ ຝາກມາຈາກເຢຍລະມັນ. ເອົາ ດຽວຈັ່ງໃດກໍຕິດຕາມເບິ່ງນຳກັນເດີ ພີ່ນ້ອງເອີຍເນາະ. ໄປ ດຽວເຂົ້າໄປຫາທາງອາເຈືອງ. ເອົາ ພີ່ນ້ອງເອີຍເນາະ ຫຍັງເດ້ ໄດ້ຫຍັງອີກເດ້ມື້ນີ້ ພີ່ນ້ອງເອີຍເນາະ. ລຸ້ນນຳກັນແຫຼະ ຍິ້ມເປີຍໆມາແລ້ວ ພີ່ນ້ອງເອີຍ. ຍິ້ມແຕ່ເຊົ້າຂະໜາດມື້ນີ້ເນາະ. ໂດຍ ສະບາຍດີ ສະບາຍດີ. ໂອ້ ຍິ້ມແຕ່ເຊົ້າແທ້ເຮີ້ຍມື້ນີ້ເວີຍ. ໂດຍ ດີໃຈ ດີໃຈ. ໂດຍ ໃຊ້ໄດ້ເດ້. ໂດຍ ໄດ້. ຫາເຄື່ອງ ເອົ້າ ເຄື່ອງບໍ່ແມ່ນຕົວວານນີ້ຕິນີ້? ບໍ່ແມ່ນ. ວ້າ ຕົວໃໝ່. ໂອ້ ໂຕ ມີຫຍັງເຮີ້ຍ ລຸ້ນຫຍັງນີ້ນະ? ຈັກແຫຼະ. ໄອໂຟນບໍ່ນີ້? ລຸ້ນຫຍັງບັດນີ້ເນາະ? ມື້ວານນີ້ໄອໂຟນແຕ່ກ່ອງ ເມື່ອວານນີ້ນະ. ແມ່ນ. ບໍ່ແມ່ນໄອໂຟນແທ້ບໍ່? ໂອ້ ມື້ນີ້ລຸ້ນຫຍັງເຮີ້ຍນີ້ເບິ່ງ. ໃສ ອັນນີ້ບໍ່? ໂດຍ. ບໍ່ຈັກ ອ່ານບໍ່ອອກ ພາສາອັງກິດນີ້ຕຳຕາຍໂລດດຽວນີ້ນະ. ໂດຍ. ບໍ່ຄ່ອຍຮູ້ເດ້ລຸ້ນນີ້ນະ. ເອົາ ອັນນີ້ເພິ່ງໄດ້ໃໝ່ໆສົດໆເລີຍບໍ່ນີ້ນະ? ໂດຍ. ໂອ້ ສອງຊ້ອນເດີນີ້. ມື້ວານນີ້ກໍໂທລະສັບ ມື້ນີ້ກໍໂທລະສັບ. ໂອ້ຍ ຊິນອນຫຼັບບໍ່ເນາະ ບາດແລງນີ້ເນາະ. ໂດຍ. ຄັກອີ່ຫຼີອັນນີ້ ທາງເຈືອງນີ້ ພີ່ນ້ອງເອີຍ. ຄັກໆໆ ຕົວໃດໃຊ້ ເມຍໃຊ້ ຕົວໃດເຈົ້າຊິໃຊ້ບັດນີ້? ເມຍວ່າລາວຕົວນີ້ແຫຼະ. ເປັນໃດລາວຄືເລືອກຕົວນີ້? ຈັກແຫຼະ. ມັນໃໝ່ກວ່າບໍ່? ໂດຍ. ຕົວນັ້ນມັນເກົ່າຕິ? ເລືອກຕົວໃໝ່ແລ້ວເນາະ. ໂດຍ. ເອົາ ຖືວ່າສອງມື້ຊ້ອນໄດ້ຮັບໂທລະສັບສອງເຄື່ອງ ຄົນລະເຄື່ອງເລີຍກັບເມຍເນາະ. ໂດຍ. ໂອ້ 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 ຄັກໆໆ ພີ່ນ້ອງເອີຍ. ເຮີ້ຍ ຄືມືດແທ້ພີ່ນ້ອງເອີຍ. ຫັນໜ້າມາທາງນີ້ດູນີ້ ມາທາງນີ້. ໂອ້ຍເນາະ ເອົາ ມັນຄືມືດແຕ່ກໍ່ມື້ນີ້ພີ່ນ້ອງເອີຍເນາະ. ແມ່ນ. ມັນຄຶ້ມໆ ໃນໝອກເນາະ. ປໍ ຕົກອີ່ຫຼີພີ່ນ້ອງເອີຍ ນີ້ ແບບ ປໍ ໃນຢາດຈະປັບລົງເລີຍນະ ຂະເຍົານີ້. ໂອ້ ເປັນນ້ຳນີ້ເລີຍ. ເຢັນບໍ່? ຝົນຕົກແຮງ ໄອ້ແມ່ນ ໝອກຕົກແຮງຊິ. ໂດຍ ເຢັນ. ເຢັນ. ໂດຍ. ໄຄຢູ່ດອກ ມັນບໍ່ໄດ້ຮົ່ວ. ໂດຍ. ເນາະ ຄຳວ່າໝອກຕົກແຮງແລ້ວ ອັນມັນມີຮອຍຮົ່ວນະ ໂອ້ຍ ເຈົ້າ ເຢັນຈ້ອຍໆ ແລ້ວມັນຢາດລົງໃສ່ເນາະ ຊິໄດ້ມັນຢາດລົງເນີ້ຍ ຍັງເບິດຢູ່. ແຕ່ວ່າຍາມໝອກຊີ້ນະ ງາມເດ້ ປູກອັນຫຍັງກະ. ໂດຍ. ມັນປູກໝາກພິກນີ້ກໍເຜັດເດ້ ກິນນຳໝອກເດ້. ເອົາເນາະ ມີໂຄງການໄປໃສມື້ນີ້? ກະບໍ່ໄດ້ໄປໃສ. ບໍ່ໄດ້ໄປໃສເນາະ. ໂດຍ. ມີແຕ່ນີ້ແຫຼະ ບໍ່ບຸນສ້າງ. ຮະ ໃນຊ່າງເຮົາຊິມາ ຊ່ວງທ່ຽງ. ທ່ຽງບໍ່? ເພາະວ່າ ເພິ່ນໂທມາແລ້ວບໍ່? ກໍຄືລາວເວົ້ານະ ລາວວ່າລາວພັກວຽກຕອນນັ້ນ. ແຕ່ນັ້ນກໍປະມານທ່ຽງ ຈັ່ງ 11 ໂມງໜ້ອຍໆ ຈັ່ງນັດລາວມາພູດຄຸຍເບິ່ງນຳກັນ. ໂດຍ ປະມານທ່ຽງເນາະ ຈະໄດ້ນັດໝາຍທາງຊ່າງເພິ່ນມານີ້ແຫຼະ ພີ່ນ້ອງເອີຍເນາະ. ບໍ່ຮູ້ວ່າເພິ່ນຊິເອົານຳເທົ່າໃດເນາະ ຂະໜາດເທົ່າໃດເກາະ? 4 ຄູນ 6. 4 ຄູນ 6 4 ຄູນ 6 ນີ້ກະ 4 ຄູນ 6 ເປັນຊົງໂມເດີນນີ້ແຫຼະ. ສອງ ສີ່ ຫົກ ຫ້ອງດຽວບໍ່? ເລື່ອງຫ້ອງນີ້ຈັ່ງວ່າກັນຕອນນັ້ນນະ. ມັນເປັນ ນັ້ນຈັ່ງວ່າມາຄຸຍນຳກັນຫັ້ນແຫຼະ. ມັນຊິອອກລັກສະນະໃດເຮີ້ຍ ຫົກຕົ້ນນີ້? ເອົາເຮືອນພໍ່ຕູ້ທີ່ເວົ້າບໍ່ທັນກ້ອງເຮັດໃຫ້ ບໍ່? ຊົງໄວ້ຫັ້ນແຫຼະ. ຕັ້ງຈຶກ ຕັ້ງຈຶກ. ເອົາ ດຽວຈັ່ງເບິ່ງແບບນຳກັນຊະເນາະ. ຍັງບໍ່ທັນຮູ້ດອກ ຂ້ອຍກໍໄດ້ ຍັງຄິດບໍ່ອອກດຽວນີ້ ເພາະວ່າເຮືອນບ່າວຕຸນເຮັດກະ ເຮົາກໍບໍ່ໄດ້ເຂົ້າໄປຈັກເທື່ອເນາະ ບໍ່ໄດ້ເຂົ້າໄປ. ໂອ້ຍ ຕັ້ງແຕ່ຊ່ວງໜ້າຝົນພຸ້ນແຫຼະ ບໍ່ກ້າເຂົ້າໄປເລີຍພີ່ນ້ອງເອີຍ ຢ້ານເລີຍເນາະ ຢ້ານອັນຂົວເພິ່ນເດ້ກັບທາງເພິ່ນເດ້. ໂດຍ. ເພາະວ່າມັນອັນຕະລາຍຫັ້ນນະ ກໍເລີຍບໍ່ຢາກເອົາລົດໄປສ່ຽງຢູ່ກັບຂົວ ຢ້ານມັນຕົກຕຸ້ຍລົງຫັ້ນ ຕາຍທັງຄົນທັງລົດ. ໂດຍ. ເນາະ ເພາະວ່າທາງມັນອັນຕະລາຍໂຫດ ກໍເລີຍບໍ່ໄດ້ໄປເລີຍ ຈຸດນັ້ນກໍໄດ້ເນາະ. ອົາ ມີແຕ່ວ່ານີ້ແຫຼະ ອັນນີ້ກໍບໍ່ຫົ່ມໄວ້ກໍໄດ້ຕິເຮີ້ຍເນາະ. ໂດຍ. ມັນປຽກ ຢ້ານມັນປຽກບໍ່? ເພາະວ່າເພິ່ນຕ້ອງເລົາໄດ້ໄມ້ນີ້ເນາະ. ເລົານະ. ເລື່ອງໄຟອີກແລ້ວເຈົ້າ ຍັງ ໄຟນີ້ນຳພໍ່ລາວນີ້ກໍໄດ້ ເຄີຍເວົ້າຢູ່. ເຄີຍເວົ້າຢູ່ບໍ່? ອໍ ໄຟນະ ນຳພໍ່ນີ້ກໍໄດ້ລາວວ່າ. ໂດຍ. ແຕ່ເຮົາກໍຕ້ອງຈ່າຍ. ໂດຍ. ແມ່ນ ກໍຕ້ອງຈ່າຍຢູ່ແລ້ວ. ໄດ້ຢູ່ດອກ. ເປັນຫຍັງດອກ ເຮົາກະຈ່າຍຊ່ວງລະຫວ່າງເຮັດເຮືອນຊື່ໆເນາະ ບໍ່ແພງດອກ. ມີງົບມີຫຍັງເຮົາກະຈ່າຍປະມານ 2-3 ແສນນີ້ແຫຼະເນາະ ເພື່ອເຮັດເຮືອນແລ້ວ ມັນເຮັດບໍ່ເຫິງດອກ ຄັນອຸປະກອນມັນມາຄົບເນາະ. ໂດຍ. ຖືວ່າບໍ່ດົນບໍ່ນານພີ່ນ້ອງເອີຍ. ເນາະ ວ້າວ ຕິດແລ້ວບໍ່ໂຕນີ້? ເປີດຕິດແລ້ວ. ໂດຍ ຕິດ. ເຮີ້ຍ ຕັ້ງເຟສຮຽບຮ້ອຍບໍ່? ໂດຍ. ຮຽບຮ້ອຍ ມີເຟສພ້ອມໃຊ້ງານປົກກະຕິເລີຍ. ຊື່ໃນເຟສບຸກນະ? ຊື່ອາເຈືອງ ໜອງຮັງ. ອາເຈືອງ ໜອງຮັງ. ໂດຍ. ງ່າຍເລີຍ. ໂອ້ ໂຕນັ້ນເດ້ ໂຕນັ້ນເດ້ ໂຕນັ້ນຕັ້ງແລ້ວບໍ່? ໂຕນັ້ນ ຍັງບໍ່ໄດ້. ຍັງ ໂຕນັ້ນນະ ເພາະວ່າ ໂຕນັ້ນຍັງບໍ່ໄດ້ເຮັດຫຍັງເລີຍ. ອີເມວຍັງບໍ່ທັນລົງຊ້ຳ ເພາະວ່າທາງເອື້ອຍເພິ່ນບໍ່ໄດ້ບອກເລີຍ ບໍ່ໄດ້ບອກວ່າໂທລະສັບຍັງ. ອັນນີ້ທາງແມ່ເພິ່ນແຈ້ງມາແລ້ວ ເຮົາຕ້ອງເຮັດ. ອັນເຄື່ອງນີ້ມາແຕ່ໃສ ເຄື່ອງນີ້ນະ? ມາທີ່ວຽງຈັນນີ້. ມາທີ່ວຽງຈັນ. ເຄື່ອງວານນີ້ມາແຕ່ເຢຍລະມັນບໍ່? ເຢຍລະມັນ ແຕ່ວ່າຝາກມາແຕ່ໄທ. ໂຕນີ້ມາແຕ່ວຽງຈັນເນາະ ສອງເຄື່ອງພີ່ນ້ອງເອີຍ. ໂດຍ. ເອົາເນາະ ດີໃຈນຳ ຊິໄດ້ມີຫຍັງຊິໄດ້ຕິດຕໍ່ຫາເນາະ. ໂດຍ. ເວລາ ອີກຢ່າງແລ້ວກະເວລາເຈົ້າໄປຫັ້ນໄປນີ້ ເມຍມີໂທລະສັບກະໂທຫາພ້ອມເນາະ. ໂດຍ. ອັນນີ້ຄືບໍ່ໄດ້ມີໂທລະສັບຈັກເທື່ອບໍ່ ຫຼືວ່າຈັ່ງໃດ? ເຄີຍມີຢູ່ບໍ່? ແຕ່ເປັນບ່າວກໍມີຢູ່ ກະໂທລະສັບແບບນັ້ນ. ອໍ. ແຕ່ວ່າບັດເອົາເມຍລະໃຫ້ນ້ອງ. ນ້ອງຫຼິ້ນເກມ ບັດເກມ ລົບເກມ ບັດຖິ້ມປະ. ບໍ່ ໄດ້ບໍ່ມີເລີຍ. ໂດຍ. ເປັນໄວລຸ້ນເນາະ. ເສຍສະຫຼະນະເນາະ. ໂດຍ. ໄດ້ເມຍໂຍນຖິ້ມໃຫ້ອັນນ່າ ນ້ອງໃຫ້ນຸ່ງຫຼິ້ນເກມ ແລ້ວກໍຖິ້ມເລີຍ. ໂດຍ. ທັງນ້ອງກໍໄດ້. ເອົາເນາະ ນັ້ນແຫຼະ ນີ້ໄດ້ມາແລ້ວກໍມີແຕ່ໄວ້ໃຊ້ນີ້ແຫຼະ ຍາມຈຳເປັນເນາະ. ເບິ່ງນີ້ແຫຼະ. ໂດຍ. ຍາມນອນກໍເບິ່ງຫຍັງ ນັ່ງເບິ່ງຫຍັງໄປແລ້ວບາດນີ້ ພໍບໍ່ເຫງົາເນາະ. ໂດຍ. ຄ່ຳມານອນກໍເຫງົາຄືກັນເດ້ພີ່ນ້ອງເອີຍ. ຍຸກນີ້ມັນຍຸກອັນນ່າ ຫຍັງ ໂຊຊຽວເດ້. ໂດຍ. ມັນບໍ່ມີໂຕນີ້ນະເຫງົາເດ້ພີ່ນ້ອງເອີຍ. ຍຸກນີ້ນີ້ ຂະໜາດເດັກນ້ອຍຫາເກີດປີ 2 ປີ ຍັງໃຫ້ຫຼິ້ນໃນຄືມື້ນີ້. ບໍ່ແມ່ນເວົ້າເດ້ເນາະ. ຫຼິ້ນຕາຈົນໂປ ໃຜກໍໄດ້ ມັນຕິດເດ້ເນາະ. ຍາກ ເອົາເນາະ ຄຳວ່າລາວມາເບິ່ງກໍຊິເວົ້າເລື່ອງລາຄາເນາະ ນ້ອງລັກເນາະ. ລາຄາກັບເອົາແບບນັ້ນແຫຼະ. ຮະ? ລາຄາກັບເອົາແບບ. ເຈົ້າມີແລ້ວບໍ່ແບບນະ? ແບບກະແບບເຮືອນແມ່ຕູ້ ເຮືອນທ່ານປ້ອງຫັ້ນລະ. ເອົາແບບນັ້ນເລີຍ. ມຸງບັນດົງບັນໄດແບບນັ້ນເລີຍບໍ່? ແຕ່ບັນໄດນັ້ນຂ້ອຍບໍ່ເພີ່ມບັນໄດໄປຊັ້ນເນາະ. ຫຶ? ມັນກໍເປັນໂຍດແບບໜຶ່ງເນາະ. ມຸງຄືອັນນັ້ນກໍໄດ້ ຖ້າວ່າບໍ່ຢາກມຸງອັນນັ້ນ. ເພາະວ່າຊິເຮັດກໍຄື ເຮືອນຕູ້ 7 ປີ ນ້ອງເຮັດນະ ທາງຂຶ້ນບັນໄດນະ ຊັ້ນມັນກໍກວມຢູ່ເດ້. ກວມບໍ່? ເຮັດແບບໃດກໍໄດ້ທີ່ວ່າມັນບໍ່ເປືອງງົບ ທີ່ວ່າເຮັດຕໍ່ໄອ້ ຊິເຮັດແບບຄືເຮືອນນ້ອງເຮັດຫັ້ນລະ. ແຕ່ຊົງແບບຊັ້ນລະ ແຕ່ວ່າມັນຫົກເສົານີ້ນະ. ອັນນັ້ນມັນເກົ້າ ອັນນັ້ນມັນສອງ ສີ່ ຫົກ ເກົ້າ ເກົ້າ ເພາະວ່າອັນຫົກ ແຕ່ວ່າກໍຊິເຮັດຊົງດຽວກັນຫັ້ນລະ. ມັນຊິໄດ້ຄວາມຍາວຫັ້ນນະ ໂຕນີ້ນະ. ໂຕນີ້ຊິໄດ້ຄວາມຍາວ 4 ຄູນ 6 ເລີຍ. ແຕ່ວ່າທາງບັນໄດກໍຊິເຮັດແບບຄືເຮືອນທາງນ້ອງເອັດຫັ້ນ. ທາງຂຶ້ນແບບຊັ້ນ. ນັ້ນແຫຼະ ເບິ່ງນຳກັນເນາະ ຮູບແບບຮູບຮ່າງມັນຊິອອກມາແບບໃດ. ຕັ້ງຂອດໆມາທາງນີ້ເນາະ. ໂດຍ. ທາງພີ້ໝ່ອງນີ້ເຮົາກໍຊິເຫຼືອໄວ້ປະມານຈັກແມັດໜຶ່ງເນາະ. ເອົາໄວ້ແມັດໜຶ່ງ ເອົາໄວ້ປູກເຄື່ອງຂອງຕ່າງໆ ປະມານແມັດ 50. ໂດຍ. ນີ້ລະດິນແມັດ 50. ໃຫ້ມັນຫ່າງເນາະ. ແຕ່ວ່າດິນມັນສ່ຽງເດ້. ແມ່ນ. ດິນມັນສ່ຽງໄປຊີ້ໄດ້ ດິນມັນບໍ່ໄດ້ພາຕົງມາຊີ້. ໜ້ານີ້ຊິຫັນຂຶ້ນໄປພຸ້ນບໍ່ ຫຼືວ່າຊິຫັນໄປພີ້? ລາວວ່າຊິຫັນໄປພຸ້ນ. ຫັນອອກທາງພຸ້ນເນາະ. ຫັນອອກທາງ. ວ່າເຮົາ ເວລາເຮົານອນເຮົາກໍປິ່ນຫົວຂຶ້ນທາງພີ້ຢູ່ແລ້ວເນາະ. ແມ່ນ ຫັນອອກທາງ. ອອກທາງ ຖືກຕ້ອງ. ຫັນອອກທາງນີ້ແຫຼະເນາະ. ແມ່ນແລ້ວ ຖືກຕ້ອງ. ນັ້ນແຫຼະເນາະ ມີແຕ່ຊ່ວງທ່ຽງໆເນາະ ເຮົາຊິໄດ້ມາເບິ່ງນຳກັນພີ່ນ້ອງເອີຍ ທາງ ດຽວຊິໄປແຈ້ງບອກເອື້ອຍລາວເພີ່ມເຕີມອີກ ເພາະວ່າດຽວເຮົາຊິໄປກິນເຂົ້າຢູ່ຫັ້ນເດ້. ໂດຍ. ແຈ້ງ ຕ້ອງໃຫ້ມີເລື່ອງລາວໃຫ້ຮັບຮູ້ນຳກັນນະມື້ນີ້ນະ. ແມ່ນ. ໂອເຄ ແລ້ວກໍຈັ່ງຊິແຈ້ງເພິ່ນມາວັດມາຫຍັງເລີຍ. ໂດຍ ໂດຍ. ພວກໄມ້ເຮົາກໍພ້ອມຢູ່ເດ້. ແມ່ນແຫຼະ ຄົບເບິດແລ້ວລະຫວາ? ຄົບເບິດເດີ ຕາມທີ່ໄດ້ການ ບັດຂຶ້ນໄປພຸ້ນແລ້ວມັນບໍ່ພໍ ຈັ່ງວ່າກັນເນາະ. ຈັ່ງວ່າກັນອີກເທື່ອໜຶ່ງ. ເພາະວ່າໃຫ້ມັນເປະໆທຸກເສັ້ນມັນກໍຍາກໆເນາະ. ໂອ້ຍ. ມັນກໍບໍ່ແມ່ນວ່າ ເຮົາຕັດມັນຕໍ່ກໍລະກອງແກງເລີຍ ມັນຫຼາຍຢ່າງເລີຍ. ມັນກໍບໍ່ເປະແລ້ວພີ່ນ້ອງ ມັນຕ້ອງມີຕັດມີເສດມີຫຍັງຢູ່ແລ້ວເນາະ. ມັນໄຫຼເປະໆທຸກເສັ້ນມັນກໍບໍ່ໄດ້ຄືວ່າແຫຼະ ກໍມີຜິດພາດບ້າງເນາະ ແຕ່ລະຢ່າງແຕ່ລະແນວ. ເອົາ ຈັ່ງໃດກໍແລ້ວແຕ່ ດີໃຈນຳໂທລະສັບ. ໂດຍ. ເຮົານີ້ລຸ້ນຫຍັງສະຫຼຸບແລ້ວນີ້ນະ ຂ້ອຍເບິ່ງບໍ່ອອກ. ເຫັນແຕ່ວ່າ A2. ແມ່ນຊຳຊຸງ ຈັກແມ່ນ ຂ້ອຍກໍບໍ່ເຄີຍເຫັນຈັກເທື່ອນະ. ອ່ານພາສາອັງກິດກໍອ່ານບໍ່ອອກຊ້ຳ. ໂອ້ຍ ເວົ້າ ອ່ານພາສາອັງກິດກໍໄດ້ແຕ່ A ນະຂ້ອຍ. A ນີ້ມັນຈື່ງ່າຍເດ້. ເປັນໂຕເປັນຫຍັງນະ ອ່ານໄດ້ຢູ່ພາສາອັງກິດ ແຕ່ວ່າມາແກະສະຫຼັກໃສ່ມັນ ບໍ່ໄດ້. ມັນໄລ່ເປັນບາງໂຕ. ມີໂທລະສັບສະແກນເອົາໂລດແຫຼະ. ສະແກນເບິ່ງດູມັນຊິອອກຢູ່ບໍ່? ລອງເບິ່ງດູ ໃຊ້ບັນຫາເຈີ. ລອງເບິ່ງ ລອງເບິ່ງ. ໃຊ່ເຮີ້ຍ ລອງດູເວີຍ. ເຕີມເນັດຮຽບຮ້ອຍແລ້ວບໍ່? ຮຽບຮ້ອຍແລ້ວ ອໍ ເຕັມເລີຍ. ແຕກຕັ້ມບາດນີ້. ໂອ້ຍ. ນອນເບິ່ງກັບເມຍ. ແກະສົບອອກຢູ່. ແກະສົບ. ແກະອອກ ແກະສົບອອກກ່ອນ. ໂອ້ຍ. ນີ້ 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 ນີ້ບໍ່? ປາຍຈັກ. ບໍ່ແມ່ນ. ບໍ່ແມ່ນບໍ່? ເຮີ້ຍ ສະແກນ ບໍ່ອ່ານຊ້ຳ. ເນັດບໍ່ມີບໍ່? ບໍ່ນາ ມັນບໍ່ແປໃຫ້ຈັກ. ມັນເປັນຍີ່ຫໍ້ທີ່ວ່າເພິ່ນບໍ່ແປໃຫ້. ນີ້ ແປຢູ່ບໍ່? ນີ້ ເອົາ ສະພາບດ້ານຫຼັງ ສະມາດໂຟນ. ອີຫຍັງວະນີ້? ແຕ່ຂະໜາດຄວາມກວ້າງຄວາມຍາວມັນນີ້ບອກບໍ່ໄດ້. ເຮີ້ຍ. ວ່າ 6 ນິ້ວຄູນ 53 ນີ້. ລຸ້ນເດ້ເອົາ. ສີ ມີຄວາມສູງພຸ້ນ. ລຸ້ນນີ້ ຄືເກົ່າ ອີກແລ້ວ. ໂອ້ຍ ວ່າຢູ່ມັນບໍ່ແປໃຫ້ເດ້. ແມ່ນຫຍັງອັນນີ້ເນາະ. ມັນບໍ່ແປເນາະ. ມັນບອກວ່າແກະສະມາດໂຟນ. ຈັກວ່າສະມາດໂຟນຫຍັງບາດ. ແປໃຫ້ບໍ່ເບິດເນາະ. ແປໃຫ້ບໍ່ເບິດເລີຍ. ງົງ. ໂອ້ ບໍ່ໄຫວແບບນີ້ເນາະ. XI ອີຫຍັງ ອຸ້ຍ. ຢ່າມັນເນາະ. ຈັ່ງໃດກໍຢ່າມັນ ໃຊ້ໄດ້ ໂທອອກໂທເຂົ້າເບິ່ງຫຍັງໄດ້ກໍພໍແຫຼະເນາະ. ສົນມັນ ເອົາ ແຕ່ວ່າມື້ໜຶ່ງເລີຍໄດ໋. ມື້ໜຶ່ງບໍ່ໂຕນີ້? ໂອ້ ຂຽວອູ້ເລີຍໄດ໋ນີ້. ບໍ່? ກ່ອງເລີຍໄດ໋ນີ້. ໂອ້ ມີໃບປະກັນຢ່າງດີເລີຍ. ໂຕນີ້ມື້ໜຶ່ງເນາະ ໂຕນີ້ເນາະ. ຟິມກໍຕິດໃຫ້ ເພິ່ນຕິດມາໃຫ້ເລີຍເດີ. ມີແຕ່ເອົາໄປສາກແບັດຈັກໜ່ອຍ. ໂດຍ. ເບິ່ງ ຂ້ອຍຊິໂທເບິ່ງເດີ. ລອງດູ. ຊິໂທຫາເຈົ້າເດີ. ຕິດບໍ່? ເຈົ້າໄປຢືນຢູ່ຫັ້ນເດີ. ເຈົ້າ ຂ້ອຍຊິໂທໃຫ້ຄືຫາວຽກນີ້ເດີ. ໂດຍ. ເອົາ ທົດລອງກ່ອນວ່າມັນມີສຽງບໍ່? ໂທເດີ. ໂດຍ. ຕິດແລ້ວ. ເຄື່ອງກ່ອນນະ ຢູ່ໃສເດ້ເຄື່ອງນີ້. ອໍ ກະຕຸກນີ້. ເອີຍ ຄືຮັບຊ້າແທ້ນີ້. ໄປຮັບເບິ່ງຢູ່ຫະ. ຮັລໂຫຼ. ຢູ່ກະຕູບນ້ອຍບໍ່ລະ? ຢູ່ກະຕູບນ້ອຍບໍ່ລະ? ແມ່ນ. ໄປໃສບໍ່? ໂດຍ. ໂອ້ ຢ່າໄດ້ ມື້ນີ້ຢູ່ເຮືອນເດີ ມີວຽກເດີມື້ນີ້. ໂດຍ ໂດຍ. ໂອ້ ຍິນຄັກຢູ່ບໍ່? ໂດຍ ດີ. ໂອເຄ ເອົາ ໂອເຄ ເອົາ. ຍິນຄັກ ຍິນຄັກເນາະ. ອໍ ຄຸຍເຍື້ອຍບາດນີ້ ສຽງແຕກຈາກ ພີ່ນ້ອງເອີຍເນາະ. ແລະ ເວລາເມືອບ້ານເມືອຊ່ອງ ໂທມາດິນນຳນ້ອງເພິ່ນ. ໂດຍ. ເວລາ ລາເຮົາມີວຽກມີງານນີ້ແຫຼະ. ໂດຍ ໄດ້ແລ້ວບາດນີ້ເນາະ. ໄດ້ແລ້ວ ໂອເຄແລ້ວ. ເອົາ ເອົາ ໄປ ມີແຕ່ແນວນີ້ແຫຼະເນາະ ມີແຕ່ ວ່າກັນ ດຽວເຂົ້າມາຊ່ວງທ່ຽງເດີຫຼານເດີ. ໂດຍ. ມີທ່ຽງໆພຸ້ນແຫຼະ ຈັ່ງພໍ້ກັນໃໝ່ພີ່ນ້ອງເອີຍ ເພາະວ່າຊ່າງເພິ່ນຍັງບໍ່ວ່າງເນາະ ເພິ່ນຍັງມີວຽກອີກຢູ່. ມີວຽກອີກເດ້. ເພິ່ນມີວຽກອີກຈຸດໜຶ່ງ ແລ້ວບັດນີ້ ອັນນີ້ຍັງບໍ່ຮອດເວລາເພິ່ນເນາະ ມີແຕ່ຮອດເວລາເພິ່ນ ເພິ່ນຊິໂທມາແລ້ວ ຈັ່ງມາເບິ່ງມາຖາມໂອ້ລົມກັນພີ່ນ້ອງເນາະ ວ່າຊິເປັນຈັ່ງໃດ. ເຮັດເຮືອນນ້ອງໄມ້ຫັ້ນລະ. ໂອ້ ລາວເຮັດສອງມື້ແລ້ວເດ້ນີ້. ວ່າ ຕົວນີ້ກໍມື້ໜຶ່ງພຸ້ນເດ້. ບໍ່ ໂດຍ ເອົາ ເອົາເນາະ ຝັງເສົາຝັງຫຍັງອີກເນາະ. ໄປຊະ ໄປເດີ ຊັ້ນເດີ. ໂດຍ ສະບາຍດີເດີ ດຽວທ່ຽງພໍ້ກັນໃໝ່ເນາະ. ໄປ ບໍ່ຊຽງ ໄປ. ໄປເນາະ ສະບາຍດີ ສະບາຍດີ. ໂດຍ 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 ໄປ ໄປ ມາກ່ອນ ດຽວຈັ່ງວ່າກັນໃໝ່ພີ່ນ້ອງເນາະ. ໂອ້ ໝອກກໍເລີ່ມຈາງແລ້ວ ແດດອອກແລ້ວເນາະ. ບັກພາຍ ນີ້ແຫຼະ ໝາກພິກໝາກພາຍປູກ ໂອ້ຍເນາະ ລົດຫ້າງແລ້ວນີ້ກໍຈອດເທີເດີຢູ່ນີ້ພີ່ນ້ອງເອີຍ. ໄປຊະເນາະ ຈັ່ງໃດກະດຽວເລື່ອງຊ່າງອີກນຳກັນອີກເທື່ອໜຶ່ງເນາະ. ຈັ່ງໃດກະຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີ ໄປ.